ກະຊວງການຕ່າງປະເທດໄດ້ຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ, ວັນສົນທິສັນຍາວ່າດ້ວຍສິດທິເດັກ, ວັນເດັກໂລກ 20 ພະຈິກ 2025 ພາຍໃຕ້ຫົວຂໍ້ ສ້າງຄວາມເຂັ້ມແຂງໃຫ້ເດັກທຸກຄົນ, ສິດທິເທົ່າທຽມກັນ, ອະນາຄົດທີ່ປອດໄພ. ໃນວັນທີ 2 ມິຖຸນາ 2025 ທີ່ກະຊວງການຕ່າງປະເທດ, ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ກະຊວງການຕ່າງປະເທດ ໄດ້ຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ, ສະເຫຼີມສະຫຼອງວັນສົນທິສັນຍາວ່າດ້ວຍສິດທິເດັກ, ວັນເດັກໂລກ 20 ພະຈິກ 2025 ໂດຍພາຍໃຕ້ຫົວຂໍ້ ສ້າງຄວາມເຂັ້ມແຂງໃຫ້ເດັກທຸກຄົນ, ສິດທິເທົ່າທຽມກັນ, ອະນາຄົດທີ່ປອດໄພ, ໂດຍການເປັນປະທານຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ມີຄະນະນຳກະຊວງ, ຄະນະກົມ, ຄະນະພະແນກ, ພະນັກງານລັດຖະກອນ ພ້ອມດ້ວຍລູກຫຼານຂອງພະນັກງານເຂົ້າຮ່ວມ. ໃນພິທີ, ປະທານໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາຂອງວັນເດັກນ້ອຍສາກົນ ແລະ ວັນສົນທິສັນຍາວ່າດ້ວຍສິດທິເດັກ, ວັນເດັກໂລກ 20 ພະຈິກ 2025 ນັບຕັ້ງແຕ່ອະດີດຈົນເຖິງປັດຈຸບັນ. ເວົ້າສະເພາະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນມີມູນເຊື້ອໃນການຈັດສະເຫຼີມສະຫຼອງວັນເດັກນ້ອຍສາກົນ ນັບຕັ້ງແຕ່ສະໄໝຕໍ່ສູ້ກູ້ຊາດເປັນຕົ້ນມາ. ພ້ອມນັ້ນ, ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງເດັກທີ່ປຽບເໝືອນໜໍ່ແໜງຂອງຊີວິດໃນມື້ນີ້ ເພື່ອກ້າວໄປເປັນອະນາຄົດທີ່ແຈ່ມໃສຂອງປະເທດຊາດໃນມື້ໜ້າ. ເດັກທຸກຄົນຕ້ອງໄດ້ຮັບການປົກປ້ອງ ແລະ ດູແລເບິ່ງແຍງເປັນພິເສດ. ເດັກມີສິດທິເທົ່າທຽມກັນທັງເດັກຍິງ ແລະ ເດັກຊາຍໃນທຸກໆດ້ານ, ເປັນຕົ້ນແມ່ນສິດທິໃນການຮັບການສຶກສາ, ສິດທິໃນດ້ານການສະແດງອອກ ແລະ ອື່ນໆ. ສະນັ້ນ, ຜູ້ປົກຄອງທຸກຄົນຄວນໄດ້ເອົາໃຈໃສ່ໃນການເບິ່ງແຍງລູກຫຼານຂອງຕົນ, ພ້ອມໃຈກັນມີສະຕິໃນການປົກປ້ອງ ແລະ ປ້ອງກັນທຸກປາກົດການຫຍໍ້ທໍ້ໃນສັງຄົມທີ່ບໍ່ເພິ່ງປາດຖະໜາ ທີ່ອາດຈະກໍ່ໃຫ້ເກີດຕໍ່ກັບເດັກ. ພິທີດັ່ງກ່າວໄດ້ດຳເນີນດ້ວຍບັນຍາກາດທີ່ເບີກບານມ່ວນຊື່ນ, ບັນດາຜູ້ທີ່ເຂົ້າຮ່ວມໄດ້ຮັບຊົມການສະແດງສິລະປະ, ຮ້ອງເພງ, ເດີນແບບ ແລະ ຕອບຖາມຄວາມຮູ້ວິທະຍາສາດກ່ຽວກັບລູກຫຼານຂອງພະນັກງານພາຍໃນກະຊວງການຕ່າງປະເທດ.